ຍິນດີຕ້ອນຮັບເຂົ້າສູ່ savandev.com. ວິດີໂອນີ້ກໍສືບຕໍ່ມາຈາກວິດີໂອທີ່ແລ້ວເນາະ, ມາເຖິງວິດີໂອທີສາມແລ້ວ. ວິດີໂອນີ້ເຮົາຈະຮຽນໃນຫົວຂໍ້ການໃຊ້ງານແທັກ P ຄືພາຣາກຣາຟເນາະ. ຕົວນີ້ ສືບຕໍ່ຈາກໄຟລ໌ເກົ່າທີ່ເຮົາຂຽນໄປໃນວິດີໂອທີ່ແລ້ວ. ແທັກ P ແທັກ P ກໍຄືເປັນແທັກທີ່ເອົາໄວ້ຂຽນຂໍ້ຄວາມ ຫຼືວ່າເນື້ອຫາຂອງເຮົາ, ເຊິ່ງຫຍໍ້ມາຈາກພາຣາກຣາຟ. ຍົກຕົວຢ່າງໃນທີ່ນີ້ຈະເອົາຂໍ້ມູນສຳຮອງໃສ່ກ່ອນ. ປຶບ ປຶບ ເຊບ ເປັນຂໍ້ຄວາມ ຫຼືວ່າເປັນເນື້ອຫາຫຍັງຕ່າງໆທີ່ຫຼາຍໆເນາະ, ເຮົາສາມາດຂຽນພາຍໃຕ້ແທັກ P ຕົວນີ້ໄດ້. ລອງຣັນເບິ່ງ, ຄລິກຂວາ ຣັນໄຟລ໌. ກໍຄືຕົວນີ້ເນາະ, ມັນຈະສະແດງຂໍ້ຄວາມທີ່ເຮົາຂຽນອອກມາເມື່ອກີ້ນີ້. ສະຫຼຸບງ່າຍໆກໍຄືແທັກ P ເອົາໄວ້ຂຽນເນື້ອຄວາມ ຫຼືວ່າບົດຄວາມຕ່າງໆ ຫຼືເນື້ອຫາຕ່າງໆ ທີ່ເຮົາຕ້ອງການສະແດງອອກມາໃນໜ້າເບຣົາເຊີຂອງເຮົາ. ປະມານນີ້. ເຮົາຈະບໍ່ໄດ້ຂຽນທາງນອກແບບບໍ່ຢູ່ໃນແທັກໃດເລີຍເນາະ. ຍົກຕົວຢ່າງແບບນີ້ ເຮົາຈະບໍ່ໄດ້ຂຽນແບບນີ້. ໂອເຄ ການໃຊ້ງານແທັກ P ກໍມີປະມານນີ້. ດຽວເຮົາມາຮຽນກັນຕໍ່ໃນວິດີໂອຫົວຂໍ້ຕໍ່ໄປເນາະ. ຂອບໃຈ.